ຊິໄປຜ່າຕັດແມ່ເຖົ້າ ແມ່ຕູ້ ເພິ່ນເປັນໜຽວ. ຊິໄປຜ່າຕັດບໍ່? ໂດຍ ໄປຜ່າຕັດຢູ່ຫວຽດພຸ້ນແຫຼະ. ນີ້ກໍຢືມເງິນເຂົາເຈົ້າ. ບໍ່? ໄປ ເຮົາຢືມເງິນເຂົາເຈົ້າ 15 ລ້ານ ແລ້ວກໍເງິນເຮົາ 5 ລ້ານ. ເທົ່າໃດໄອ້ຜ່າຕັດ? ກໍປະມານ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວ Channel ຄືເກົ່າ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ ພີ່ນ້ອງ ເຮົາກະຢູ່ທີ່ບ້ານໜອງໄຊເນາະ. FC ກະວ່າ ໂອ້ຍ ໃຫ້ເຂົ້າມາຫານ້ອງໄຊອີກແດ່ວ່າຊັ້ນເນາະ ຄິດຮອດຄິດເຖິງນ້ອງໄຊ ເພິ່ນວ່າເນາະ ພີ່ນ້ອງເນາະ. ເອົາ ໂອເຄ ຈັດຕາມຄຳຂໍ ພີ່ນ້ອງເອີຍເນາະ. ຕອນນີ້ເຮົາກະຢູ່ເຮືອນນ້ອງໄຊແລ້ວ ພີ່ນ້ອງເອີຍເນາະ. ຝົນຕົກລິນແຍະໆໆຢູ່ ພີ່ນ້ອງເອີຍເນາະ. ເອົາ ດຽວໄປຫານ້ອງໄຊເພິ່ນກ່ອນ. ອໍ ສະບາຍດີ. ເປັນຫວັດບໍ່? ໂດຍ ເປັນຫວັດ ຫາຍໃຈກໍຍາກຕອນກາງຄືນ. ບໍ່ສະບາຍບໍ່? ເຈັບຄໍນຳ. ເຈັບຄໍບໍ່? ໂດຍ ມີຕອນກາງເວັນໄຄໆ ຕອນກາງຄືນ. ບັນຊວນເດີ ບ່າວບຸນຄົງເດີເນາະ. ນອນຈົນຊິບໍ່ຫຼັບເລີຍ. ຈັກມື້ແຫຼະ? ສອງມື້ແຫຼະ. ກິນຢາແລ້ວ? ແຄະຢາບໍ່? ບໍ່ ເຮົາບໍ່ໄດ້ໄປຊື້ຢາ ແຖວນີ້ເພິ່ນບໍ່ໄດ້ຂາຍ. ກະຝົນຕົກນີ້ແຫຼະ ພໍ່ຊິໄປຊື້ໄດ້ແນວໃດ? ພໍ່ຈະໄປຊື້ໃຫ້. ໂດຍ ຝົນຕົກນີ້ເພິ່ນບໍ່ໄດ້ໄປຊື້. ຈະຕາກຝົນບໍ່ຈັກ? ບໍ່ ບໍ່ໄດ້ຕາກ. ເອົາ ຄືຍ້າຍອອກມາດັງໄຟທາງນີ້ແຫຼະນ້ອງດາວ. ສະບາຍດີເດີນ້ອງດາວເດີ. ອໍ ບໍ່ໄດ້ດັງຢູ່ຫັ້ນແລ້ວບັດນີ້ ມັນຊຶມບໍ່? ນ້ຳຖ້ວມ. ຮະ? ແມ່ນ ມັນຊຶມ. ນ້ຳຖ້ວມ. ໂດຍ. ອໍ ສຽງປ່ຽນເລີຍເນາະ ນ້ອງໄຊເນາະ. ໂດຍ. ປວດຫົວນຳບໍ່? ບໍ່ ບໍ່ໄດ້ປວດ. ເປັນແຕ່ຫວັດ. ໂດຍ. ເຈັບຄໍ. ໂດຍ. ຂ້ອຍກໍຮູ້ສຶກວ່າໜັກໆຫົວຈັ່ງໃດບຸ ພີ່ນ້ອງເອີຍເນາະ ໜັກຕາແມ. ໂດຍ. ຄືຊິບໍ່ສະບາຍຄືກັນກັບນ້ອງໄຊນີ້ແຫຼະ. ໂດຍ. ຊິໜັກໆຫົວ ແລ້ວກໍມືນຕາບໍ່ຢາກຂຶ້ນ. ໂດຍ. ຊິບອກແລ້ວວ່າຊິບໍ່ສະບາຍ. ໂດຍ. ຊິກັບບ້ານປະແລ້ວໄດ໋ ມື້ອື່ນໄດ໋. ບໍ່? ແມ່ນ. ຜູ້ອີຫຼ້າ. ບາຍບາຍນະ. ບາຍລູກນະ ບາຍ ບາຍ. ເກັ່ງແລ້ວເດ້ພີ່ນ້ອງເອີຍ ຜູ້ເນາະ ຄົນນ້ອຍນີ້. ບາຍບາຍເປັນແຫຼະເນາະ. ກິນເຂົ້າກັບຫຍັງ? ເຮົາບໍ່? ໂດຍ. ຍັງບໍ່ທັນໄດ້ກິນເຂົ້າເທື່ອ ກິນແຕ່ຕອນອັນນັ້ນ ກິນເຂົ້າຕອນນັ້ນ ຕອນທ່ຽງ ກິນໜໍ່ໄມ້ ກິນໜໍ່ໄມ້ ໄມ້ຕົ້ມ. ຕອນທ່ຽງກິນເຂົ້າກັບໜໍ່ໄມ້ຕົ້ມ. ໂດຍ. ອໍ ມື້ວານກິນໜໍ່ໄມ້ແກງ ມື້ນີ້ກິນໜໍ່ໄມ້ຕົ້ມ. ມື້ວານນີ້ແກງ. ໂດຍ ຕອນນີ້ ມື້ນີ້ຕົ້ມ. ເພິ່ນບໍ່ໄດ້ໄປວຽກຫະເຈົ້າ? ຍັງປະມານວັນທີ 30 ວັນທີ 1 ວັນທີ 1 ເນາະ. ໂອ້ ຍັງບໍ່ດົນເດ້ ມື້ອື່ນກໍ 29 ແລ້ວ. ໂດຍ. 29 30 ໂອ້ ອີກບໍ່ດົນ ດຽວກໍໄປເຮັດວຽກຕໍ່ແລ້ວ ລາວກໍໄດ້ ພີ່ນ້ອງເອີຍ. ໂດຍ. ເອົາວ່າຊິວ່າ ແມ່ແຫຼະ ເພາະວ່າເຮົາຊິໄປຜ່າຕັດແມ່ເຖົ້າ ເພິ່ນເປັນໜຽວ. ຊິໄປຜ່າຕັດບໍ່? ໂດຍ ໄປຜ່າຕັດຢູ່ຫວຽດພຸ້ນແຫຼະ. ນີ້ກໍຢືມເງິນເຂົາເຈົ້າ. ບໍ່? ໄປ ເຮົາຢືມເງິນເຂົາເຈົ້າ 15 ລ້ານ ແລ້ວກໍເງິນເຮົາ 5 ລ້ານ. ເທົ່າໃດໄອ້ຜ່າຕັດ? ກໍປະມານ 15 15 ລ້ານບໍ່? ໂດຍ ທາງເງິນເຮົາມີຢູ່ 5 ລ້ານ ຕິດເງິນເພິ່ນ. ໂອ້ 15 ລ້ານ. ໂອ້ ຢືມເພິ່ນ 15 ລ້ານ. ໂດຍ. ຜ່າຕັດນີ້ເຂົາເຈົ້າເອົາ 15 ລ້ານເນາະ. ໂດຍ. ເງິນເຈົ້າມີຢູ່ 5 ລ້ານ. ໂດຍ. ຢືມນຳໃຜນະ? ຢືມ ຄົນທາງບ້ານນາລາງ. ໂອ້ ເພິ່ນອອກດອກເບ້ຍບໍ່? ໂດຍ. ໂອ້ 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 ໂອ້. ແບບວ່າຄົນ ຄັນເຮົາກົນມັນປີໜ້າ ລາວກໍຕັດເອົາ. ສົມມຸດວ່າເຈົ້າກົນມັນແລ້ວກໍໄດ້ເທົ່ານັ້ນເທົ່ານີ້ ແລ້ວກໍເຂົາເຈົ້າຕັດໃຫ້ເຂົາເຈົ້າ. ລາວເຈັບແຮງບໍ່ ຈັ່ງໄປຜ່າຕັດ? ກໍວ່າເຈັບແຮງກໍບໍ່ໄດ້ເຈັບປານໃດ ແຕ່ວ່າດົນແລ້ວມັນເປັນ 2 ປີແລ້ວ. ຊິພາອັນນັ້ນແມ່ຕູ້ເພິ່ນໄປຜ່າຕັດພີ່ນ້ອງເອີຍເນາະ. ໂດຍ. ມື້ໃດໄປຜ່າ? ວ່າຊິໄປວັນຈັນ. ວັນຈັນນີ້. ໄປວັນຈັນ ຜ່າຢູ່ຫວຽດບໍ່? ໂດຍ. ຢູ່ໂຮງໝໍຫວຽດ ຫຼືອັນຢູ່ ຢູ່ໂຮງໝໍຫວຽດ. ໂຮງໝໍຫວຽດ. ມີລ່າມແປບໍ່? ເຮົາກໍຍັງຊິຫາແບບວ່າ ເພິ່ນຜູ້ເປັນພາສາຫວຽດ ແລ້ວກໍເພິ່ນຊິແປໃຫ້ຫັ້ນນະ. ມື້ວານນີ້ເຮົາກໍໄປຫາຢູ່ພຸ້ນ ຢູ່ບ້ານ ຢູ່ໃສ? ກະກູພຸ້ນລະ ຢູ່ຫວຽດ ໄປ ບໍ່ມີ ບໍ່ມີບໍ່? ບໍ່ກ້າ ບໍ່ເຄີຍໄປຄືກັນ. ຄືບໍ່ໄປຜ່າຢູ່ສະຫວັນ ຈະເປັນແນວໃດ? ອັນນີ້ແບບວ່າຊິຍິງຊື່ໆນັ້ນ. ອໍ ບໍ່ໄດ້ຜ່າ. ໂດຍ. ແບບວ່າເລເຊີເອົາບໍ່? ແມ່ນ. ອໍ ແບບວ່າເພິ່ນໃຊ້ເລເຊີເນາະ. ໂດຍ. ເລເຊີສະຫຼາຍເອົາ. ໂດຍ. ຄັນວ່າຜ່າຕັດແບບວ່າເພິ່ນເຖົ້າແດ່ຫັ້ນນະ. ແມ່ນຫັ້ນແຫຼະ. ຊີ້ນມັນນານ ນານດີ ນານດີເນາະ. ໂດຍ. ແມ່ນ້ອງນ້ຳນະກໍຄືກັນ ນິ້ວມາໄຂຫຼັງນັ້ນກໍໄດ້. ໂດຍ. ຜ່າຕັດ ເຂົາແນະນຳໃຫ້ຜ່າຕັດໂລດ ກິນຢາກໍພໍໄດ້ແຕ່ທຸເລົາ ເຂົາເຈົ້າວ່າ. ໂດຍ. ເພາະວ່າມັນໃຫຍ່ແລ້ວ. ໃຫຍ່ 40 ລ້ານນັ້ນນະ ເຂົາເຈົ້າຢາກໄດ້. ປາ ເພິ່ນຊິໄປຜ່າຢູ່ຫວຽດບໍ່? ແມ່ນ ໄປກວດຢູ່ຫວຽດເດ້ ເພິ່ນວ່າ 40 ລ້ານ ເພິ່ນວ່າ. ບໍ່ແມ່ນເງິນຫວຽດບໍ່? ເງິນລາວເຮົານີ້ແຫຼະ 40 ລ້ານກີບ ພີ່ນ້ອງເອີຍເນາະ. ນ້ອງນ້ຳວ່າກຸ້ມໃຈຢູ່ ບໍ່ມີເງິນວ່າຊັ້ນ ບໍ່ມີເງິນພາແມ່ໄປ. ເຮົາກໍບໍ່ຮູ້ຄືກັນ ແຕ່ວ່າເຮົາຖາມຄົນແຖວບ້ານເຮົານີ້ ເພິ່ນວ່າມີແຕ່ 15 ລ້ານ. ເດ້ ແມ່ນ້ອງວັນຫັ້ນເດ້. ບໍ່? ໂດຍ. ລາວເລເຊີບໍ່ ລາວກໍໄດ້? ໂດຍ ແມ່ນແຫຼະ ເລເຊີ. ລາວໄຄແລ້ວບໍ່ ອັນແມ່ນ້ອງວັນນີ້? ໄຄແລ້ວ ແບບອັນນັ້ນນະ ແບບເງິນລາວກັບເງິນຫວຽດມັນຕ່າງກັນ. ດຽວນີ້ເງິນຫວຽດລົງແລ້ວ ເຮົາກໍຊິປ່ຽນເງິນຫວຽດ ເງິນຫວຽດກໍໄດ້ຫຼາຍຢູ່ ໄດ້ຫຼາຍກວ່າເງິນເຮົາອີກ. ບໍ່ ບັດເຮົາໄປຈ່າຍກໍຕ້ອງເປັນເງິນຫວຽດເນາະ ຕ້ອງເອົາເງິນອັນລາວນີ້ໄປແລກເງິນຫວຽດກ່ອນ. ແມ່ນ ເຮົາໄປແລກກ່ອນ ແລ້ວກໍອັນນັ້ນ ຄັນເງິນລາວ ບໍ່ແມ່ນ ຄັນເງິນຫວຽດ ເສຍຂາຍປານນັ້ນ ປະມານນັ້ນເດ້. ກໍ 40 ລ້ານ 40 ລ້ານກີບ ມັນກໍບໍ່ໄດ້ແມ່ນເລື່ອງງ່າຍເດ້ ເປັນເງິນລາວເນາະ. ເອົາໄປແລກເປັນເງິນຫວຽດນີ້ກໍໄດ້ເປັນເທົ່າໃດແຫຼະ? ເຂົາເຈົ້າກໍຈະບໍ່ຮູ້ວ່າຊິຕີເປັນເທົ່າໃດເນາະພີ່ນ້ອງ. ໂດຍ. ມີໃບຫຍັງແດ່ເງິນຫວຽດນາມນີ້ຮະ? ມີໃບ 500,000. ໃບ 500,000 ກໍມີແມ່ນບໍ່? ໂດຍ. 500,000 ນີ້ ຖ້າເປັນເລກເປັນເງິນກີບນີ້ກໍບໍ່ຮູ້ວ່າຊິເທົ່າໃດເນາະ. ນ້າບ່າວມີຢູ່ເງິນຫວຽດນາມ. ບໍ່? ແມ່ນ ມີໃບ 20,000 ແລ້ວກໍໃບ 10,000 ເອີຍ 10,000 ຫຼື ແມ່ນແຫຼະ ປະມານນີ້ແຫຼະ. ປະມານ ເອົາແລກເງິນເຮົານີ້ກໍປະມານ 10 ປາຍນີ້ແຫຼະ. ໂອ້ ໄດ້ຫຼາຍເຕີບຢູ່ດອກເນາະ 15 ລ້ານ ພີ່ນ້ອງເອີຍເນາະ. ໂອ້ ອີຫຼ້າໄຊກໍເອົາຮອກເອົາແຮກ ດັງຢູ່ໃນໆບໍ່ໄດ້ເນາະ ບັດນີ້ເນາະ ບ່າວບຸນຄົງເນາະ. ໂດຍ. ມັນຊຶມແຮງເນາະ. ໂດຍ. ກໍຊິວ່າຈັ່ງໃດ ນ້ຳຖ້ວມ ຂຸດຄອງດີໆແຫຼະ. ເອົາຂຸດແລ້ວເດ້. ມັນກໍໄຫຼສະດວກຢູ່ແລ້ວຫວາ. ໂດຍ. ຖ້າຍາມຝົນມັນຕົກດຸກໍລຳບາກຢູ່ເດ້ພີ່ນ້ອງເອີຍ ມັນຊຶມ ດັງມັນຊຶມແຮງເນາະ. ໂດຍ. ມາດັງໄຟຢູ່ນີ້ ດັງດຸຫຼາຍກໍເອົາອີກແລ້ວ ຈັກໜ້ອຍກໍ ດຳ ດຳເບິດ ເອົາອີກແລ້ວ. ມັນແດດກໍດັງຢູ່ເນາະ ຄັນແນວມັນແດດກໍເອົາ ມັນແດດກໍດັງຢູ່ຫັ້ນກໍຄືເກົ່າກໍໄດ້ ມັນກໍຊິບໍ່ແຫ້ງບໍ່? ມັນດຳລະ ດຳ ເອົາອີກແລ້ວ ຢ້ານມັນດຳວ່າຊັ້ນ. ເອີຍເນາະ ລະວັງນ້ອງຕິດໄຂ້ນຳເດີ. ສະບາຍເລີຍ. ໄຂ້ຫວັດນີ້ມັນແຮ່ງຕິດກັນງ່າຍຢູ່ຊ້ຳ ພີ່ນ້ອງເອີຍເນາະ. ຄົນນ້ອຍເປັນນີ້ລຳບາກແທ້ໆເດ້. ໂດຍ. ນ້າບ່າວໂລດ ຂີ້ງໍໂລດ ກິນຢາຈັກໜ້ອຍກໍຫາຍ ບໍ່ດົນດອກ ຈັກໜ້ອຍກໍເຊົາແຫຼະເນາະ ພີ່ນ້ອງເອີຍເນາະ. ມື້ນີ້ສ່ຳນີ້ ມື້ອື່ນກໍໄຄແຫຼະ. ໂດຍ. ເມື່ອວານນີ້ໜັກບໍ່ ເມື່ອວານ? ເມື່ອວານບໍ່ ມື້ນີ້ ມື້ນີ້ໜັກ. ໂດຍ. ວ່າເມື່ອວານນີ້ບໍ່ໜັກບໍ່? ບໍ່ ກາງຄືນມັນເປັນນະ. ມັນເປັນຕອນກາງຄືນ ເຮົານອນແທບຊິບໍ່ຫຼັບເລີຍ. ຈະເປີດພັດລົມບໍ່ຈະ? ບໍ່. ເປີດພັດລົມພໍແຮງອີກຈຶ່ງ ຫາຍໃຈກໍບໍ່ຢາກໄດ້. ແມ່ນ ຕອນມັນຮ້ອນກໍເປີດ ຕອນບໍ່ໄດ້ຮ້ອນກໍປິດ. ລຳບາກເນາະ. ໂດຍ. ເວລາອັນບໍ່ສະບາຍມາ ອັນເປັນຫວັດນີ້ ໂດຍ ຫາຍໃຈທາງໃດກໍຍາກ ຫາຍໃຈທາງປາກພຸ້ນຈັກ. ຫາຍໃຈທາງປາກ ຫາຍໃຈທາງດັງ ຄັນມັນເປັນ ມັນຕັນດັງຕົວໜຶ່ງນີ້ ເຮົາກໍຫາຍໃຈທາງນີ້. ແມ່ນຫັ້ນແຫຼະ. ນ້າບ່າວຄືກັນ ເວລາເປັນຫວັດນະ ຄືແບບນອນນີ້ລຳບາກຄືຫຍັງນີ້. ແມ່ນ ມັນຕັນດັງ. ໃຊ່ ເຢັນ ທໍລະມານເນາະ ໄຊເນາະ. ໂດຍ. ວ່າຊິໄດ້ຕຳໝາກຫຸ່ງໃຫ້ນ້ອງໄຊກິນ ກໍບໍ່ໄດ້ຕຳຊ້ຳ ພີ່ນ້ອງເນາະ. ໂດຍ. ມາຮອບໜ້າພຸ້ນແຫຼະ. ໂດຍ. ເນາະ ຈະໄດ້ກິນສີມືຂ້ອຍເນາະ. ຮອບນີ້ນະ ບໍ່ມີບໍ່ໝາກຫຸ່ງ? ບໍ່ມີແລ້ວ ນະ. ຖ້າຮອບໜ້າພຸ້ນແຫຼະ. ຮອບໜ້າໃຫ້ຜັກບົ້ງເຈົ້າປົງອີກກ່ອນ. ບໍ່ ຜັກບົ້ງເຮົາບັກຫຼາຍໆ. ງາມເນາະ. ມື້ອື່ນນະເບົາແວະເຮືອນເຮົາເດີ. ບໍ່ເປັນຫຍັງ ມາຮອບໜ້າ ຜັກບົ້ງເຮົາ. ມື້ອື່ນນະເບົາແວະເຮືອນເຮົາເດີ ນະເບົາຊິກັບ ແວະບໍ່? ເຈົ້າຊິເຮັດຫຍັງ? ບໍ່ ເຮົາຊິເອົາໃຫ້ຜັກບົ້ງ. ເອົາຜັກບົ້ງໃຫ້ຂ້ອຍ. ໂດຍ. ຜັກບົ້ງໃນເຮືອນຂ້ອຍກໍບັກງາມໆ. ແມ່ນ ນະເບົາກໍມີບໍ່? ຢູ່ໃນຫຼັງເຮືອນນະ ໂອ້ ຂຽວ ແບບບໍ່ຄິດປະດຽດ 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 ກິນນະ ເມື່ອໄປປະດຽດບໍ່ ອາຈູທະຣຶບ ພໍເຮົາຊິໄປຕັດກ້ວຍ. ບໍ່ເປັນຫຍັງ ບ່າວບຸນຄົງ ກ້ວຍນີ້ບໍ່ປານໃດແຫຼະ ກ້ວຍນີ້ ເອົາເມືອແລ້ວກະກິນບໍ່ທັນມັນຫັ້ນນະ ພີ່ນ້ອງເນາະ ມັນສຸກແລ້ວກະ ໂອ້ ຖືວ່າແບບ ຊ່ວງນັ້ນນະ ເບິ່ງມີ ຊ່ວງທີ່ນ້າບ່າວເມືອຊ່ວງນັ້ນ ມີນ້ອງວິເອົາໃຫ້ໝາກກ້ວຍສຸກຂຽວ ໂດຍ ແລ້ວກະແມ່ນ້ອງຫຼ້ານ້ອຍເອົາໃຫ້ສອງເຄືອ ໂດຍ ມີແຕ່ເຄືອໃຫຍ່ໆ ຮອບນີ້ຄືຊິບໍ່ເອົາໝາກກ້ວຍເມືອດອກ ຮອບນີ້ ໂດຍ ຮອບໜ້າຈັ່ງວ່າກັນໃໝ່ອີກ ໂດຍ ເນາະພີ່ນ້ອງ. ໃນເຮືອນຊຸມເຈົ້າກໍປູກຫຼາຍບໍ່ ນ້ອງຊາຍ? ໝາກກ້ວຍ ແມ່ນ ບໍ່ ຢູ່ສວນ ປີນີ້ຫຼາຍ ປີນີ້ເຮົາປູກ 300 ນີ້ນະ 300 ຕົ້ນ ໂອ້ ເອົາໄວ້ຂາຍເນາະ. ຈັກຊິທັນຂາຍຫຼືບໍ່? ຮະ ທັນຕິ. ຢ້ານບໍ່ທັນຄົນນີ້ແຫຼະ. ຄົນລັກ ຢ້ານບໍ່ທັນຄົນ ນີ້ ຄົນລັກບໍ່? ແບບເຂົາເຈົ້າມັກຕັດເດ້ກ້ວຍເຮົາເດ້. ເຂົາມັກລັກເອົາບໍ່? ຄືກັບເຫັນລຸງ ຖ້າໄປເບິ່ງຄລິບລຸງໜວດກໍຄືຊິເຫັນຢູ່ດອກ. ອັນນັ້ນອ່ອນກໍເພິ່ນຕັດ ຕັດຖິ້ມຊະຊາຍເລີຍ. ຕັດເຮັດຫຍັງລະ? ກໍພີ່ນ້ອງເຮົານີ້ເອງນີ້ແຫຼະ. ເອົ້າ ຈັກພີ່ນ້ອງຈັກໃຜແຫຼະ. ບໍ່ແມ່ນຕິເນາະ ບ່າວບຸນຄົງ. ໂດຍ. ພີ່ນ້ອງຕົວເອງຊິໄປຕັດຖິ້ມເຮັດຫຍັງໝາກກ້ວຍ? ຂ້ອຍລະງຶດຄືກັນ. ໂຕຍັງມັນອ່ອນກໍຕັດຖິ້ມ ຕັດຖິ້ມ ຕັດຖິ້ມ ຕັດຖິ້ມ. ໂອ້ ໄປເບິ່ງຄລິບລຸງໜວດນັ້ນຄືຊິ ກໍບໍ່ໄດ້ຂາຍຕິ? ບໍ່ ບໍ່ໄດ້ຂາຍ. ເຮົາປູກກ້ວຍປີນີ້ບໍ່ເຄີຍຂາຍເລີຍ ບໍ່ໄດ້ຂາຍເລີຍ. ກ້ວຍຕົວນັ້ນ. ໂອ້ ປູກຕ້ອງວ່າ 300 ຕົ້ນ ກໍຄັນວ່າມັນເປັນອັນນ່າ ເຄືອອອກມາກໍ ໂຢ ໄດ້ຫຼາຍຢູ່ດອກເງິນກໍໄດ້. ບໍ່ຮູ້ວ່າກິໂລໜຶ່ງເທົ່າໃດ ກ້ວຍຄູ່ມື້ນີ້ ເຂົາເຈົ້າຂາຍໄປໃຫ້ຫວຽດນະ. ໂລ 1,000. ໂລລະພັນ. ໂດຍ ຢູ່ຫວຽດ ຢູ່ບ້ານປ້າເຮົາເພິ່ນວ່າໂລລະ 800. ໂລລະ 800 ກີບ. ໂດຍ. ອໍ ຄືຖືກແທ້ເນາະ. ໂດຍ ຖືກແລ້ວດຽວນີ້ ໂລລະ 1,500 ກໍຍັງໄຄເດ້ເນາະ. ໂດຍ. ວ່າບໍ່ ບ່າວບຸນຄົງ? ແຕ່ກ່ອນ ໂລ 1,500 ຫຼື 2,000. ໂອ້ ໂລ 4,000 ກໍເຮົາແຮ່ງໄດ້ຫຼາຍ. ຊ່ວງຕຸດຈີນເຂົາເຈົ້າວ່າ ແມ່ນບໍ່? ແມ່ນ. ກ້ວຍຢາກແພງແມ່ນບໍ່? 4,000 ໂລລະ 5,000. ຊ່ວງນັ້ນນະ ໄດ້ດີຢູ່ ຊ່ວງນັ້ນເຂົາເຈົ້າເອົາໄປໄຫວ້ເດ້ ພີ່ນ້ອງເອີຍເນາະ. ກໍມັນງາມ ຂີ້ຫຼ້າເຂົາເຈົ້າກໍບໍ່ເອົາອີກ. ແມ່ນ ກໍຕ້ອງແບບເຄືອມັນງາມໆ ເຂົາຈັ່ງຊື້. ແມ່ນ. ເປັກ ເຂົາເຈົ້າມັກແຫຼະ. ງາມຢູ່ບໍ່ ບ່າວບຸນຄົງ? ກ້ວຍຫາງາມບໍ່? 300 ຕົ້ນນະໄດ໋. ໂດຍ. ເຮົາກໍປູກປີນີ້ ເຮົາກໍເລີ່ມອອກ. ອັນນີ້ເປັນປີແຫຼະ ທີ່ວ່າປູກຊ່ວງນັ້ນ. ໂອ້ ອໍ ບໍ່ແມ່ນອອກປີແລ້ວນະ ວ່າປູກ ມັນອອກປີແລ້ວ ປີອອກສອງອັນແລ້ວເດ້ ພີ່ນ້ອງເອີຍເນາະ. ຜູ້ບໍ່ໄດ້ກິນໄວອີ່ຫຼີເນາະ. ໂດຍ. ປີກ້ວຍ ຮະ? ຢາກໄປເບິ່ງບໍ່? ໂອ້ຍ ກະຢ່າ ແນມເຫັນຢູ່ຜູ້ຫັ້ນເດ້ ພີ່ນ້ອງເອີຍເນາະ. ຜູ້ ສອງຕົ້ນນະເປັນປີແລ້ວ ໂອ້ ປ້າ ພີ່ນ້ອງ. ນ້ອງໄຊງົງເລີຍວ່າເປັນປີ. ມັນອອກປີ ມັນຕົກເຄືອແລ້ວ ພີ່ນ້ອງເອີຍເນາະ. ກໍໄດ້ກິນໄວຢູ່ເດ້ ພີ່ນ້ອງເອີຍເນາະ. ນະເບົາ ເບິ່ງເພິ່ນຢາກຢອກນະເບົາ. ເອົ້າ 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 ເອົ້າ. ມື້ນີ້ຊິໄປແວະຫານ້ອງອຸ້ມບຸນຢູ່ກ່ອນ ພີ່ນ້ອງ ໄປຫານ້ອງອຸ້ມ ນ້ອງອຸ້ມບຸນກ່ອນ. ຂີ້ດື້ຄືກັນນີ້ ກັບອັນນ້ອງຂອງນ້ອງໄຊນີ້. ບາຍບາຍ ບາຍບາຍ ບາຍບາຍ. ຍຸມຫົວພໍ່. ຍຸມຫົວພໍ່. ລາວຢາກບາຍເດ້ ຫັ້ນເດ້. ເບິ່ງ ເບິ່ງ ຈັກເດືອນແລ້ວນະນີ້ນະ? 7 ເດືອນນະ. 7 ເດືອນແລ້ວເນາະ. ແມ່ນບໍ່? 7 ເດືອນບໍ່? 6 ເດືອນປາຍ. ໂອ້ 6 ເດືອນກວ່າ. 6 ເດືອນກວ່າ ໂຕໃຫຍ່ສ່ຳນີ້ກໍຖືວ່າ ໂອ້ ສຸດຍອດແລ້ວພີ່ນ້ອງເນາະ. ນັ່ງແລ້ວນະ. ໂດຍ. ເຈົ້າກໍໄປບໍ່? ໄປຜ່າ ໄປອັນຜ່າຕັດແມ່ຕູ້ເຈົ້ານະ. ຄັນເຮົາບໍ່ໄປ ຈັກໃຜຊິໄປ ເຮົາກໍໄປບໍ່. ຄັນເຮົາປ່ຽນກັນ ປ່ຽນກັນໄປ ເພາະວ່າເຮົາມີໂທລະສັບເດ້ ຊິໄດ້ໂທຫາພໍ່. ເຂົາເຈົ້າຜູ້ເຖົ້າ ເຂົາເຈົ້າບໍ່ຮູ້ຫຼິ້ນໂທລະສັບດອກ. ກັບລູກເຕົ້າຫັ້ນແຫຼະໄປເບິ່ງເນາະ. ໂດຍ. ກໍແບບເພິ່ນກໍບໍ່ໄດ້ມີແຕ່ວ່າ ກໍບໍ່ໄດ້ມີແຕ່ບ່າວບຸນຄົງຜູ້ດຽວ. ໂດຍ. ມີຢູ່ບ້ານອາໄລນ້ອຍ ເອີຍ ອາໄລໃຫຍ່ເນາະ. ເພິ່ນໄປບໍ່ໄດ້ດອກ ເພິ່ນມີລູກນ້ອຍ. ກະໄກເດ້ ຍາກອີກ ອັນນັ້ນກໍໄດ້ເນາະ. ໂດຍ ໄກ. ຜູ້ທີ່ວ່າບໍ່ມີລູກນ້ອຍລູກຫຍັງຫັ້ນແຫຼະ ກໍໄປນຳເນາະ. ໂດຍ ມີແຕ່ປ້າເຮົາຢູ່ໃກ້ຫວຽດພຸ້ນແຫຼະ. ແລ້ວກະລູກປ້າເຮົາຢູ່ໃກ້ຫວຽດນະ ສາວໄທນະ. ໂດຍ. ຮ້ອງຢູ່ອ້າວໆຢູ່ເນາະ. ເອີຍ ນາງ ໜຶ້ງເຂົ້າແລງແລ້ວພີ່ນ້ອງເອີຍເນາະ. ໂອ້ຍເນາະ. ບາຍບາຍ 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 ບາຍບາຍ. ບາດແລງ ໂອ້ຍ ບາດແລງ ຕອນແລງໆ ກັບມື້ອື່ນພີ່ນ້ອງເອີຍເນາະ. ກັບອັນປະມານບ່າຍ 2 3 ໂມງພຸ້ນລະ ຖ້າມີໂອກາດກະຊິແວະມາຫານ້ອງໄຊເພິ່ນເນາະ. ໂດຍ. ກ່ອນກັບບ້ານພີ່ນ້ອງເອີຍເນາະ ມາຢ້ຽມມາຢາມ. ປ້າ ໝໍນັ້ນລົງຫຼິ້ນນ້ຳຂະໜາດເລີຍເນາະ ລອຍນ້ຳລວງໆຢູ່ພຸ້ນ ພີ່ນ້ອງເອີຍເນາະ. ດີເຈັບຫົວ ລົງໄປຫຼິ້ນນ້ຳບໍ່? ເຂົາເຈັບພ້ອມກັນ. ໂອ້ໂຫ ພຸ້ນນະ ເພິ່ນເຈັບກ່ອນ ແລ້ວຄ່ອຍເຈັບ. ໂອ້ຍເນາະ. ນັ້ນແຫຼະ ຫຼິ້ນຕາກຝົນແບບນັ້ນແຫຼະ ມັນຈັ່ງບໍ່ສະບາຍ ມັນມັກປວດຫົວແຫຼະ. ລືມຖາມຂ່າວໆ ອັນເລື່ອງລຸງເຈົ້າແດ່ເນາະ. ໂດຍ. ເປັນຈັ່ງໃດເດ້ເນາະ ນັ້ນນີ້? ຢູ່ດີມີແຮງຢູ່. ລາວດີແລ້ວບໍ່? ດີແລ້ວ. ເຮັດວຽກຢູ່ບໍ່ນັ້ນນີ້? ບໍ່ຈັກຄືກັນ ແມ່ລຸງເຮັດວຽກແລ້ວດຽວນີ້. ອໍ ແຕ່ວ່າລາວຢູ່ດີມີແຮງຢູ່. ເຈັບກະເພາະ. ເຈັບກະເພາະ. ດຽວໂທໄປເມືອບ້ານຫາເພິ່ນຫັ້ນນະ. ເພິ່ນເຈັບກະເພາະ. ໂອ້ ເນາະ ເບິດແນວໜຶ່ງແລ້ວກໍແນວໜຶ່ງ. ຄືວ່າແຫຼະ ຄົນເຮົາມັນບໍ່ມີອີ່ຫຍັງແນ່ນອນເນາະ ໂລກໄພໄຂ້ເຈັບ ພີ່ນ້ອງເອີຍເນາະ ເກີດໄດ້ທຸກເມື່ອທຸກເວລາ. ບໍ່ວ່າຊິເປັນຜູ້ໃຫຍ່ຜູ້ນ້ອຍ ພີ່ນ້ອງເອີຍເນາະ ນ້ອງຊາຍເນາະ. ຂ້ອຍກໍຜູ້ໜຶ່ງແຫຼະ ໂລກໄພໄຂ້ເຈັບກໍຄືວ່າອອດໆແອດໆຢູ່. ບໍ່ມັກກິນເຂົ້ານີ້ອັນຕະລາຍຍາມເຊົ້າ. ເອີຍ ເອີຍ ເບິ່ງເຮັດຫຼິ້ນຄືພໍ່ເລີຍ ເບິ່ງເຮັດຄືພໍ່ເລີຍ. ວ່າເມື່ອຍແສບອ່ອນດ້ວຍ. ໄປຊະພີ່ນ້ອງເອີຍເນາະ ຂໍໂຕແລ້ວພີ່ນ້ອງ ໄວ້ພໍ້ກັນໃໝ່ເດີເນາະ. FC ມື້ນີ້ມາອັບເດດໃຫ້ເບິ່ງນຳກັນ ມາກໍຖືກຈັງຫວະ ໄຂ້ຊ້ຳ ບໍ່ສະບາຍຊ້ຳເນາະ. ໂດຍ. ນາງເອກກໍໄດ້ພີ່ນ້ອງເອີຍ. ນາງຮ້າຍ ເຮົາກໍຈະວ່າ ນາງຮ້າຍບໍ່? ແມ່ນ. ໃຜເວົ້ານາງຮ້າຍ? ວ່າແຕ່ກ່ອນເດ້ ກ່ອນເພິ່ນສຳພາດ ຮະ? ນ້ອງປູນາເດ້. ແຕ່ກ່ອນເຂົາເຈົ້າວ່ານ້ອງໄຊເປັນນາງຮ້າຍ ປູນາເປັນນາງເອກ. ແນວນີ້ກໍນາງເອກຄືເກົ່າ. ບໍ່ເປັນຫຍັງ ກໍໄດ້ເນາະ. ນາງເອກເປັນ ຍັງຢາກເປັນຢູ່ບໍ່ນັກສະແດງຫະ ຫຼືວ່າເລີກຢາກເປັນແລ້ວ? ຢາກເປັນແຫຼະ. ຢາກເປັນຢູ່ເນາະ. ໃຫຍ່ມາກໍເຮັດແຟນເພຈ ເຮັດແຟນເພຈ ແລ້ວກໍຖ່າຍລະຄອນສັ້ນກັບນ້ອງຊາຍ. ຖ່າຍຢູ່ໃສ? ໃຫ້ພໍ່ເປັນມືກ້ອງໃຫ້. ເນາະ ເອົາຄົງເນາະ. ໂດຍ ເອົາ ຄັນໄດ້ ຂາຍ ເພື່ອຢາກອັນນັ້ນເດ້ ເພື່ອຢາກຂາຍຂອງໃນໂລກອອນລາຍເດ້. ໂດຍ ກໍໄດ້ແຫຼະ. ໂດຍ ນ້ອງໄຊເປັນ FC ໄປຕິດຕາມນຳເດີ. ເປັນສາວແລ້ວ ໂອ້ຍ FC ຫຼາຍຢູ່ ຄິດວ່ານະບ່າວວ່າ. ໂດຍ ເຕັມຢູ່ແລ້ວເຂົາວ່າ. ແມ່ພໍດີແຫຼະ ແມ່ກໍຍັງສາວ ຢາກກະສະແດງເນາະ. ອໍ ສອງສາມຄົນ ສີ່ ພຸ້ນແຫຼະເບິ່ງ ສອງ ຫ້າຄົນພໍດີເລີຍເນາະ. ຄອບຄົວຕົວປ່ວນ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ພໍ້ກັນໃໝ່ເດີພີ່ນ້ອງ. ຝາກ ໂດຍ ພໍ່ແມ່ພີ່ນ້ອງກົດໄລກົດແຊແດ່ເດີເນາະ. ໂດຍ ດີໄວໆເດີ FC ດີໄວໆເດີ. ໂດຍ ມື້ອື່ນນະບ່າວແວະມາຫາໃໝ່. ໂອເຄ ນະບ່າວຊິຊື້ຢາແມ່ນກ່ອນ. ໂດຍ ເອົາ ຊື້ຢາອັນທິບຟີໄປກ່ອນ. ໂດຍ ເນາະ ເພື່ອນຳອີ່ຫຼ້າໄຊບໍ່ຫາຍ ຊິເອົາໃຫ້ອີ່ຫຼ້າໄຊກິນ ພີ່ນ້ອງເອີຍເນາະ. ຢູ່ໃນລົດຂ້ອຍມັນບໍ່ໄດ້ມີຢາແກ້ດີຫວັດນະ ກໍມັນມີແຕ່ຢາໄອ້ເປັນອັນນັ້ນເດ້. ເຈົ້າປວດຫົວບໍ່ ຫຼືວ່າບໍ່ໄດ້ປວດ? ຢາແບບຄືອັນຂ້ອຍເອົາໃຫ້ພໍ່ໃຫຍ່ແຫຼ້ຫັ້ນເດ້. ໂດຍ ເຮົາບໍ່ໄດ້ປວດຫົວ ມີຢູ່ ມີແຕ່ເຮົາເປັນໄຂ້. ເຮົາເປັນຫວັດນີ້ ແລ້ວກະລຸກຂຶ້ນມາແລ້ວເຈັບເບິດຄໍ ກ້ານຄໍເນາະ. ເຈັບເບິດແຖວນີ້. ແມ່ນໆໆ ຄົນເປັນຫວັດຊິເປັນອັນນັ້ນ. ວິນຫົວໜ້ອຍດຽວ. ໂອ້ ປວດຄໍແທ້ຂ້ອຍກໍໄດ້. ໄປບ້ານສວນເດີ. ໂດຍ ຂອບໃຈຫຼາຍໆ ໂດຍ ຂອບໃຈຫຼາຍໆເດີ FC ເດີ FC ຜູ້ຕິດຕາມນຳເດີ. ຂອບບຸນຂອບຄຸນ FC ຜູ້ຕິດຕາມ ແລ້ວກະ FC ຜູ້ຊັງ ແລ້ວກະ FC ຜູ້ມັກເນາະ. ເພິ່ນກໍມັກເບິດຫັ້ນແຫຼະເນາະ ບ່າວບຸນຄົງເນາະ. ໂດຍ ໄປບ່າວບຸນຄົງ ພໍ້ກັນໃໝ່. ໂດຍ ມີຄົນຮັກ ແລ້ວກໍມີຄົນບໍ່ມັກຄືກັນແຫຼະພີ່ນ້ອງ. ໄປພີ່ນ້ອງ ໂດຍ.